ສະບາຍດີຍາມແລງຈາກວຽງຈັນເນາະ ພໍ່ແມ່ພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ແມ່ນວັນພຸດເນາະ ທີ 4 ເດືອນ 6 ປີ 2025 ເວລາ 4 ໂມງ 36 ນາທີ ເປັນຕອນແລງນະພີ່ນ້ອງ. ຫຼັງຈາກບ່າວຄຳພາໄປທ່ຽວຫວຽດນາມເນາະ ກັບຄອບຄົວ, ຕອນນີ້ແວັບຫາຍຕົວມາວຽງຈັນແລ້ວເນາະ. ດຽວຄລິບນີ້ບ່າວຄຳຈະພາໄປເລາະເບິ່ງບັນຍາກາດການປັບປຸງຄອງເໝືອງຢູ່ເຂດບ້ານຝາຍ ເຂດສີສັງວອນເນາະພີ່ນ້ອງ. ຕິດຕາມເບິ່ງນຳກັນວ່າຈະເປັນຈັ່ງໃດ. ຂອບໃຈອ້າຍນະຄອນເດີເນາະ ທີ່ເພິ່ນສະໜັບສະໜູນການເດີນທາງໃນຄັ້ງນີ້ນະພີ່ນ້ອງ. ໄປເບິ່ງນຳກັນເນາະ. ຊ່ວງນີ້ໂມງເລີກການ 4 ໂມງເຄິ່ງ ກຳລັງວຸ້ນກັນເລີຍເນາະ ຍວດຍານພາຫະນະ. ທີ່ຈິງບ່າວຄຳກໍເຫັນເພິ່ນເລີ່ມໂຄງການດົນແລ້ວໄດ໋ເນາະ ໂຕໂຄງການໂຕບ້ານຝາຍໄປສີສັງວອນ ໄປໂພນທັນນີ້ນະ. ເຫັນເພິ່ນເລີ່ມບຸກເບີກຄອງເໝືອງນະພີ່ນ້ອງ. ຜູ້ໃດຢູ່ວຽງຈັນກໍໜ້າຈະຮູ້ເນາະວ່າ ຄອງເໝືອງຫຼັກໆກໍຊິແມ່ນຢູ່ບ້ານຝາຍເນາະ ຄູວຽງ ແລ້ວກະທາງໄປດົງນາໂຊກນະພີ່ນ້ອງ. ແຕ່ປັດຈຸບັນນີ້ ໂຄງການທີ່ກຳລັງເລີ່ມກ່ຽວກັບຄອງເໝືອງໃນວຽງຈັນກໍຄືໂຄງການບ້ານຝາຍເນາະ. ເບິ່ງນຳກັນວ່າເພິ່ນເຮັດໄປຮອດໃສແລ້ວ ແລະ ຈຸດປະສົງເປົ້າໝາຍຂອງໂຄງການນີ້ເປັນຈັ່ງໃດເນາະ. ດຽວບ່າວຄຳພາໄປເຊີເວສຳຫຼວດນຳກັນ. ອັນນີ້ປະຕູໄຊເດີພີ່ນ້ອງເດີເນາະ ທາງໜ້ານີ້. ທາງຊ້າຍນີ້ເພິ່ນກຳລັງຈະສ້າງເປັນໂຮງແຮມເນາະ Golden Globe. ແຕ່ກີ້ເປັນຮ້ານສ້ອມສີລົດເນາະ ປະມານ 20 ປີຫຼັງເລີຍແຫຼະ ເປັນຮ້ານສ້ອມແປງສີລົດ ຮ້ານຂາຍລົດມືສອງເນາະ. ປັດຈຸບັນນີ້ກຳລັງຈະສ້າງເປັນໂຮງແຮມແລ້ວ ຊື່ວ່າ Golden Globe ວ່າຊັ້ນເດ. ປະຕູໄຊໃນຊ່ວງຕົ້ນເດືອນມິຖຸນາເນາະ ເປັນປະມານນີ້. ຕົ້ນໄມ້ເພິ່ນກໍເອົາດອກຈຳປາມາປູກແລ້ວເດີພີ່ນ້ອງເດີເນາະ. ເລີ່ມແລກຫັ້ນບໍ່ແມ່ນຕົ້ນນີ້ເນາະ ເພິ່ນເອົາຕົ້ນໄມ້ຫຍັງແຫຼະມາປູກເນາະ. ແຕ່ປັດຈຸບັນນີ້ເອົາຕົ້ນຈຳປາມາໃສ່ແລ້ວ. ນີ້ແຫຼະບ້ານເຮົານະ. ພໍດີບ່າວຄຳໄປຫວຽດນາມ ໄປຢ້ຽມຄອບຄົວນະພີ່ນ້ອງ. ດຽວກໍໄດ້ມາຢູ່ລາວ ມາເຮັດວຽກຢູ່ລາວພີ້ລະ. ເອກະສານຫາກະແລ້ວ. ເອກະສານແຕ່ງງານນີ້ກໍ ໂອ້ ບໍ່ແມ່ນງ່າຍເດ້ພີ່ນ້ອງ. ເອກະສານແຕ່ງງານຄົນລາວເຮົາກັບຄົນຕ່າງປະເທດເນາະ. ຫຼາຍຄົນກໍຢາກຮູ້ວ່າຕ້ອງມີຫຍັງແດ່ເນາະ. ດຽວບ່າວຄຳຊິເວົ້າສູ່ຟັງ ເລົ່າຄ່າວໆກ່ອນເນາະ. ເລີ່ມແລກເນາະ ໄປຊື້ຟອມຢູ່ຫ້ອງການພາຍໃນພີ່ນ້ອງ. ສຳລັບຜູ້ໃດຈະແຕ່ງງານກັບຄົນຕ່າງປະເທດນີ້ ຈື່ໄວ້ເດີເນາະ. ຫ້ອງການພາຍໃນເອົາມາຂຽນເນາະພີ່ນ້ອງ ແລ້ວໄປເຊັນບ້ານ. ສຳລັບຝ່າຍຄົນລາວເຮົາເນາະ ເອົາໄປເຊັນບ້ານ ເຊັນບ້ານແລ້ວກໍໄປເຊັນ ປກສ ເມືອງເນາະ. ຈາກ ປກສ ເມືອງ ໄປເຊັນ ປກສ ນະຄອນຫຼວງນະພີ່ນ້ອງ. ຈາກ ປກສ ນະຄອນຫຼວງ ໄປເຊັນສະຖານທູດເນາະ ຂໍຄຳເຫັນດີຈາກສະຖານທູດ. ຫຼັງຈາກນັ້ນກໍໄປ ເພິ່ນຮ້ອງວ່າຫຍັງ ກົມຕຳຫຼວດຄຸ້ມຄອງຄົນຕ່າງປະເທດນະພີ່ນ້ອງ ແລະ ຈຶ່ງມາຄອນຊູລາເນາະ ມາກົງສຸນລາວ ຈຶ່ງຊິຖືວ່າສຳເລັດເນາະ ສຳລັບການແຕ່ງງານກັບຄົນຕ່າງປະເທດ ປະມານຫ້າຫົກສະເຕັບແລ້ວເນາະ. ເວົ້າສູ່ຟັງເນາະວ່າເອກະສານນີ້ປະມານນີ້ເນາະ ວິທີການແລ່ນ. ດຽວມື້ໜ້າບ່າວຄຳເອົາແບບຢ່າງມາອ່ານສູ່ຟັງເນາະວ່າມີຫຍັງແດ່ຢູ່ໃນເອກະສານຫັ້ນ. ຮອບນີ້ໄປເບິ່ງບັນຍາກາດຄອງເໝືອງບ້ານຝາຍກ່ອນ ເວົ້າຫຼາຍຢາຍຫ່າງເນາະ. ອັນນີ້ວັດຫວຽດເດີພີ່ນ້ອງເດີເນາະ ວັດເຟິກຕິກວ່າຊັ້ນເດ ຢູ່ຂ້າງວັດທາດຝຸ່ນເດ້ເນາະ. ອັນນີ້ກໍໂຄງການ BRT Bus Rapid Transit ເນາະ ກໍຍັງບໍ່ທັນເປີດໃຊ້ບໍລິການເທື່ອພີ່ນ້ອງເອີຍ. ລະໂມງເລີກການ. ໂອ້ ເທສລາ ພີ່ນ້ອງເອີຍ ລາວເຮົາກໍບໍ່ແມ່ນໜ້ອຍຄັນເດ້ເນາະ ລົດເທສລານີ້ຫຼາຍ ເທສລາ ແລນຄຣູເຊີ ປຣາໂດ ຄົບເດ້ພີ່ນ້ອງ. ລົດຫຼູໃນລາວນີ້ບໍ່ແມ່ນໜ້ອຍ. ທາງໜ້າກໍເປັນກະຊວງພາຍໃນນະພີ່ນ້ອງ ກະຊວງພາຍໃນ ຫຼືວ່າກະຊວງປ້ອງກັນຄວາມສະຫງົບເນາະ. ກ້ຳຊ້າຍນີ້ທາງໄປດົງປະລານ ໄປຊື່ກໍໄປຄິວລົດເມຕະຫຼາດເຊົ້າເນາະ ລ້ຽວຂວາກໍໄປທາງສາຍລົມ. ກໍຊິເວົ້າຕະຫຼອດນະພີ່ນ້ອງ ເພາະວ່າມາ 10 ເທື່ອກໍເວົ້າ 10 ເທື່ອເນາະ. ເອົາ ດຽວຕັດຄລິບໄປຊົມບັນຍາກາດໂຄງການນຳກັນ ເນື່ອງຈາກຖ້າໄຟແດງນີ້ຢາກວ່າປະມານ 2-3 ນາທີພຸ້ນແຫຼະພີ່ນ້ອງ. ໄປຕິດຕາມໄປນຳກັນ. ເອົາ ມາຕໍ່ນຳກັນພີ່ນ້ອງ ຈະຮອດໄຟຂຽວລະ. ໂຄງການນີ້ເພິ່ນຫາກໍປັບປຸງຫວ່າງປະມານ 4-5 ເດືອນຜ່ານມາເດ້ພີ່ນ້ອງ. ໂຄງການຕົວຄອງເມືອງນີ້ ກໍບໍ່ຮູ້ເນື້ອໃນໃຈຄວາມວ່າໂຄງການເປັນຈັ່ງໃດເນາະ ແຕ່ວ່າບ່າວຄຳກໍຊອກຂໍ້ມູນຢູ່ ແຕ່ວ່າບໍ່ມີໃຫ້ອ່ານເນາະ ອາດຈະຊອກບໍ່ຖືກບ່ອນບໍ. ເອົາເປັນວ່າໄປເບິ່ງນຳກັນເປັນຈັ່ງໃດເນາະ. ເຫັນເພິ່ນເຮັດເປັນປະຕູນ້ຳແດ່ເນາະ ເຮັດເປັນບາທາງແດ່ ອາດຈະເຮັດຄືເປັນຈັດເຊັນເຕີບໍເນາະ ປູທາງເບຕົງສອງຟາກຂ້າງ ເພື່ອເປັນການລະບາຍລົດບໍເນາະ ລະບາຍລົດ ແລ້ວກໍເພື່ອເປັນການປັບປຸງສະພາບ ຮ່ອງເມືອງໃຫ້ກັບມາໃຊ້ງານໄດ້ດີກວ່າເກົ່າເນາະ. ນີ້ລະແມ່ນເຂດດົງປະລານເດີພີ່ນ້ອງເດີເນາະ ດົງປະລານ ບ້ານຝາຍ. ກ້ຳຂວານີ້ຂຶ້ນກັບບ້ານໜອງຈັນນະພີ່ນ້ອງ ກ້ຳຊ້າຍນີ້ຂຶ້ນກັບບ້ານຝາຍ. ເດ້ ເມີເຊເດສເບັນ ຫຼາຍຍີ່ຫໍ້. ນີ້ ດຽວມື້ໜ້າບ່າວຄຳພາມາກິນເຝີບ້ານຝາຍເນາະ. ເຈບີເພິ່ນຄາວຽກຢູ່ຊ່ວງນີ້ນະ ເພິ່ນວ່າທິດໜ້າທິດໃນມາເລາະກິນເຝີນຳກັນວ່າຊັ້ນເດ້. ນີ້ແມ່ນຂອບເຂດບ້ານຝາຍນະພີ່ນ້ອງ ບ່ອນຂາຍທາດຂາຍຫຍັງເລີຍເນາະ. ອ່ະ ມາອ່ານປ້າຍໂຄງການນຳກັນບາດນີ້. ກ້ຳຂວານີ້ເພິ່ນບໍ່ໄດ້ປັບປຸງຫຍັງນະພີ່ນ້ອງ. ກ້ຳຂວານີ້ແມ່ນທາງໄປພາກຊັ້ນເນາະ ໄປວຽງຈັນເຊັນເຕີເນາະ. ຖືວ່າເປັນເສັ້ນທາງໃໝ່ກໍວ່າໄດ້ຈຸດນີ້. ແຕ່ກີ້ກໍເປັນຄອງເມືອງທຳມະດາແຫຼະ ບໍ່ໄດ້ມີອັນທາງຢາງຕົວນີ້ດອກເນາະ. ແລ້ວມາຊ່ວງເພິ່ນສ້າງພາກຊັ້ນ ສ້າງມາເກັດເຊັນເຕີນີ້ ເພິ່ນກໍເລີຍເຮັດເປັນທາງທ່ຽວນະພີ່ນ້ອງ. ອ່ະ ດຽວໄປອ່ານປ້າຍໂຄງການນຳກັນເນາະ ຖ້າລົດເພິ່ນກາຍກ່ອນ. ອັນນີ້ວັດບ້ານຝາຍເດີພີ່ນ້ອງເດີເນາະ ຫຼືວັດອາຈານບຸນມາ ທີ່ເພິ່ນຫາກະລະສັງຂານໄປຫວ່າງໜຶ່ງແຫຼະເນາະ. ອ້າວ ອ່ານເບິ່ງ ເພິ່ນວ່າໂຄງການກໍ່ສ້າງໂຮງງານບຳບັດນ້ຳນະຄອນຫຼວງວຽງຈັນ ພາຍໃຕ້ເງິນກູ້ຢືມບໍ່ມີດອກເບ້ຍ ແຕ່ມີເງື່ອນໄຂຈາກລັດຖະບານຮົງກາຣີເນາະພີ່ນ້ອງ. ການກໍ່ສ້າງສະຖານີສູບນ້ຳເປື້ອນ ແລະ ລະບົບສາຍທໍ່ HDPE ຂະໜາດ 800 ມິນລີແມັດ ເພື່ອລະບາຍນ້ຳເປື້ອນຈາກຕົວເມືອງນະພີ່ນ້ອງ. ເຈົ້າຂອງໂຄງການແມ່ນ ຍທຂ ວຽງຈັນ Capital Department of Public Works and Transport ນະພີ່ນ້ອງ. ອົງການປົກຄອງນະຄອນຫຼວງວຽງຈັນ ຕາງໜ້າໂດຍພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຫົວໜ້າກຸ່ມຮ່ວມມື ແລະ ຜູ້ຮັບເໝົາຍ່ອຍ ບໍລິສັດລາວໂປຣເຈັກຈຳກັດ, ທີ່ປຶກສາຝ່າຍລາວ ບໍລິສັດພາຍຄອນລາວຈຳກັດ, ທີ່ປຶກສາຝ່າຍຮົງກາຣີ ບໍລິສັດ QZR Infotech ຈຳກັດເນາະ, ຜູ້ຮັບເໝົາຍ່ອຍ ບໍລິສັດສຸປະສົງຊັບຈະເລີນ. ສະຫຼຸບແມ່ນເປັນໂຄງການກໍ່ສ້າງສະຖານີສູບນ້ຳເປື້ອນ ແລະ ລະບົບສາຍທໍ່ປະຈຳ ວຽງຈັນເດີພີ່ນ້ອງເດີເນາະ ຮອງເມືອງບ້ານເຮົາ. ກຳລັງສ້າງເປັນປະຕູນ້ຳຢູ່ເນາະ. ທີ່ຈິງຢູ່ນີ້ເປັນຮອງເມືອງເດ້ພີ່ນ້ອງ ເປັນຮອງເມືອງແບບຮູບຄ້າງໝູຫັ້ນແຫຼະເນາະ ແຕ່ປັດຈຸບັນນີ້ເພິ່ນກໍເປີດອອກ ແລ້ວກໍເຮັດເປັນປະຕູນ້ຳຢູ່. ໄປເບິ່ງຈຸດຕໍ່ໄປເນາະ. ຖ່າຍມາຝາກກັນໜ້ອຍໜຶ່ງ ເນື່ອງຈາກມີຫຼາຍຈຸດໃຫ້ເບິ່ງຢູ່. ຮອງເມືອງໂຕນີ້ນີ້ກໍສ້າງໃໝ່ເນາະ ກຳຊ້າຍມືນີ້ ມັນຈະເປັນແນວຕັ້ງສາກເນາະ ແຕ່ຄວາມຈິງຈະເປັນແນວສະຫຼົບຄືກຳຂວາມືຫັ້ນ. ກຳຂວາມືນີ້ເປັນຮອງເມືອງແບບເກົ່ານະພີ່ນ້ອງ. ໜອນນ້ຳຍຸງລາຍກໍເຕັມຢູ່ເນາະ. ຮອງເມືອງ ຮອງລະບາຍນ້ຳເປື້ອນຕົວເມືອງ ໃນຕົວເມືອງວຽງຈັນເຮົາເນາະ. ບໍ່ຮູ້ວ່າເພິ່ນຈະສ້າງເປັນທາງບໍ່ພີ່ນ້ອງ ແຕ່ບ່າວຄຳຄິດວ່າໜ້າຈະບໍ່ເນາະ ເພາະວ່າບໍ່ເຫັນເພິ່ນຂຽນໃສ່ວ່າປັບປຸງເສັ້ນທາງນຳເນາະ ມີແຕ່ເຮັດເປັນຮອງລະບາຍນ້ຳເປື້ອນວຽງຈັນວ່າຊັ້ນຊະເດ້ເນາະ. ເອົາ ເລາະເບິ່ງນຳກັນ. ຢ່າງໜ້ອຍກໍໄດ້ເຫັນປ້າຍໂຄງການແລ້ວເນາະ ວ່າເປັນໂຄງການຮ່ວມມືລະຫວ່າງລາວກັບຕ່າງປະເທດນະພີ່ນ້ອງ. ຫຼວງປະລານຍາມເລີກການມື້ທຳມະດານີ້ແມ່ນລົດຕິດຍາວຢຽດເລີຍແຫຼະເນາະ. ຜູ້ໃດຟ້າວຜູ້ໃດຟັ່ງນີ້ ຕ້ອງໄດ້ໃຊ້ລົດຈັກເດີພີ່ນ້ອງເດີ ລົດໃຫຍ່ນີ້ຍາກເນາະ ໄປນະ. ເດ້ ໝຸນຕໍ່ຢູ່ພຸ້ນແຫຼະ. ທີ່ວັດບ້ານຝາຍ. ລຸງຊາເພິ່ນກໍຫາແຕ່ເມືອອັນອອສຕາລີເດ້ພີ່ນ້ອງ ເພິ່ນກໍມາສົ່ງສະການກັບອາຈານແຟງບໍ່ເນາະ. ເພິ່ນຢູ່ທາງອອສຕາລີເນາະ ໄດ້ມາຮ່ວມວາງເພີງໄວ້ອາໄລນຳພະອາຈານວ່າຊັ້ນເດ້. ເພາະວ່າພະອາຈານບຸນມານີ້ ເພິ່ນກໍເຄີຍໄປເຮັດວຽກປະຕິບັດງານຢູ່ອອສຕາລີເນາະ ກ່ຽວກັບການເຜີຍແຜ່ພະພຸດທະສາສະໜາຕ່າງໆຫັ້ນແຫຼະເນາະ ວຽກຂອງສົງວ່າຊັ້ນຊະ. ໂອ້ ໂຄງການສ້າງຫຍັງອັນນີ້ ຕຶກໃຫຍ່ແທ້ ໂຮງແຮມບໍ່ເນາະ ໂຮງແຮມອາພາດເມັນບໍ່? ເຂດນີ້ອາພາດເມັນກໍບໍ່ໄດ້ຖືກເດີພີ່ນ້ອງເດີ. ບ່າວຄຳຖາມໃຫ້ພໍ່ລຸງເພິ່ນຢູ່ທາງອາເມລິການະ ເພິ່ນບອກມາຊອກຖາມໃຫ້ແດ່ ຄືນໜຶ່ງ ບໍ່ແມ່ນ ເດືອນໜຶ່ງລະດັບ 10 ກວ່າລ້ານຂຶ້ນນະພີ່ນ້ອງ 10 ກວ່າລ້ານ 20 ລ້ານຂຶ້ນ ແລະ ຂຶ້ນແຕ່ກັບຫ້ອງກັບຂະໜາດໂຮງແຮມກັບເກດມັນເນາະ. ຕີເປັນເງິນໂດລາກໍປະມານ 500 ໂດລາຂຶ້ນໄປພຸ້ນລະ. ແລະ ຂອງລາຄາອາພາດເມັນເປັນລອງສະເຕຫັ້ນນະເນາະ ເປັນເດືອນສອງເດືອນຫັ້ນນະ ກໍຊິມີເງື່ອນໄຂ. ນີ້ຂອບເຂດໂຄດສີນວນເດີພີ່ນ້ອງ. ເບິ່ງນຳກັນຕໍ່ ກຳນີ້ເພິ່ນຈະຂຽນປ້າຍໂຄງການຈັ່ງໃດ ເປັນປ້າຍດຽວກັນບໍ່ ຫຼືວ່າປັບປຸງແຕກຕ່າງຈາກໂຕເມື່ອກີ້ນີ້ບໍ່ເນາະ? ເພາະວ່າແຕ່ລະຈຸດຈະຊອກກັນໄປຊອກກັນມາພີ່ນ້ອງ. ມີລົດລ້າງທາງພ້ອມຕົວນີ້. ຢູ່ນີ້ເພິ່ນກະກຳລັງຈະແປງທາງບໍ່ເນາະພີ່ນ້ອງ. ແຕ່ວ່າລົດກົນຈັກເພິ່ນກໍເອົາໄປແລ້ວເນາະ. ທີ່ຈິງມີກົນຈັກຢູ່ນີ້ເດ້ ເບິ່ງຊິໄປຮອດໃສ ຄອງເມືອງ. ລະບົບລະບາຍນ້ຳນະພີ່ນ້ອງ. ຍັງແມ່ນອໍຣິຈິນອລເລີຍນີ້ເນາະ ຂອງເມືອງໂຕນີ້ ບໍ່ທັນໄດ້ແຕະຕ້ອງຫຍັງເທື່ອເນາະ ທາງກາງ ເປັນຮູບຄາງໝູສວຍທີ່ລະເນາະ. ຄວາມກວ້າງປະມານ 10 ປາຍແມັດພີ່ນ້ອງເນາະ ຄວາມກວ້າງ. ດ້ານໜ້າມີການກໍ່ສ້າງນະພີ່ນ້ອງ Construction area ahead ເນາະ. ສ່ອງເບິ່ງດູ ບໍ່ມີຫຍັງ ໂຄ້ງກັບມາຕົວະເນາະ. ເພິ່ນບໍ່ໄດ້ບອກວ່າຫ້າມເຂົ້ານະ ມີແຕ່ວ່າມີການກໍ່ສ້າງຊື່ໆ. ໂອ້ ທາງໄປກະຕົມພໍສົມຄວນເດີພີ່ນ້ອງ. ຈາມຫຍັງເນາະບາດນີ້ FC ຜູ້ໃດເວົ້າຂວັນນະບາດນີ້ນະ. ເນຍ ກໍເປັນນ້ຳເສຍໃນຕົວເມືອງຫັ້ນແຫຼະພີ່ນ້ອງເນາະ. ນ້ຳເສຍໃນຄົວເຮືອນທົ່ວໄປວ່າຊັ້ນຊະເນາະ. ນ້ຳຄືຊຶມຄັກແທ້ເນາະບ່ອນນີ້. ອັນນີ້ກໍຂອບເຂດເຊື່ອມຕໍ່ລະຫວ່າງບ້ານຝາຍກັບບ້ານໂພນສີນວນ. ໄກໆ ສູງໆ ກໍແມ່ນຕຶກວຽງຈັນໄລນະພີ່ນ້ອງ. ເປັນບ່ອນຄອນໂດມິນຽມເນາະ ຢູ່ຫັ້ນ. ນີ້ ດຽວພາຂ້ອຍຂີ່ເຂົ້າໄປໃຫ້ມັນສຸດນະພີ່ນ້ອງ ເປັນຈັ່ງໃດ ຕິດຕາມໄປນຳກັນ. ຫາລົດເພິ່ນອອກມາກ່ອນ. ເພິ່ນຕັດຕົ້ນພ້າວຕິບໍ່ນີ້? ເຂດນີ້ເພິ່ນບໍ່ໄດ້ອັດນະພີ່ນ້ອງ ເນື່ອງຈາກເປັນບ້ານຄົນເນາະ. ບ້ານຄົນກໍຢູ່ໜາແໜ້ນເນາະ ທາງໃນນີ້ ພໍສົມຄວນຢູ່ເດ້. ກໍເຊື່ອມຕໍ່ເປັນເສັ້ນຍາວ. ມີຫ້ອງຖອກຫ້ອງແຖວຢູ່ເດ້ນີ້ ນີ້ ເຂດນີ້ກໍໄດ້ ຫ້ອງແຖວເຕັມຢູ່ເນາະ. ປະມານນີ້ພີ່ນ້ອງ ກົນຈັກກໍຍັງບໍ່ເຫັນເທື່ອເນາະ. ດຽວຕິດຕາມໄປນຳກັນ ເລາະເບິ່ງໃຫ້ມັນສຸດເສັ້ນສຸດຊອຍເນາະ ໄປ. ເອົາ ຫຍັບມາທາງໂພນສີນວນນະພີ່ນ້ອງ ເບິ່ງໂຄງການເປັນຈັ່ງໃດ ຈຸດນີ້ມີຄວາມຄືບໜ້າຈັ່ງໃດເນາະ. ໂອ້ ນ້ຳໄຫຼລົງກະເລື້ອຍໆເນາະ. ທາງເອັນຈິເນຍ ທາງເລໂບກໍເຕັມຢູ່ນີ້ພີ່ນ້ອງ. ນີ້ ໂຄງການປັບປຸງ ບາງຈຸດກະຍັງບໍ່ທັນໄດ້ແຕະຕ້ອງເທື່ອນະ ບາງຈຸດກະໄດ້. ລົດຈົກຢູ່ນີ້ສອງຄັນນະ ກຳລັງວາງທໍ່ຢູ່. ທັນລະດູຝົນບໍ່ນະພີ່ນ້ອງ? ນີ້ທໍ່ໃຫຍ່ເພິ່ນ. ເຮັດປະຕູນ້ຳເນາະ ເພິ່ນວ່າຈະວາງປະຕູນ້ຳຫຼາຍຈຸດນະພີ່ນ້ອງ. ກຳຂວານີ້ແມ່ນໂຮງແຮມເມືອງແທ່ງເດີເນາະ ເມືອງແທ່ງວຽງຈັນ ໂຮງແຮມຫ້າດາວວ່າຊັ້ນເດ. ໂອເອຊິສແຮ. ຄອງເມືອງນີ້ກໍຊິບໍ່ແມ່ນວ່າເປັນຮູບຄາງໝູຍາວ ບາງຈຸດກໍເປັນການເທເບຕົງຫຼໍ່ສອງຟາກຂ້າງນະພີ່ນ້ອງ. ນີ້ ຮູບແບບເກົ່າກໍໄດ້ ບາງຈຸດກໍບໍ່ໄດ້ເຮັດເປັນສະຫຼົບເນາະ. ເຂດບ້ານໂພນສີນວນ. ບາງຈຸດເພິ່ນກໍຍັງບໍ່ໄດ້ແຕະຕ້ອງເນາະ ບາງຈຸດ. ເພາະຄຳກໍບໍ່ເຫັນໄລຍະໂຄງການເພິ່ນຂຽນໃສ່ເດ້ເນາະວ່າ ເລີ່ມ ແລະ ສິ້ນສຸດມື້ໃດເນາະພີ່ນ້ອງ. ບ້ານນາໄຊ ດຽວບ່າວຄຳຊອກຂໍ້ມູນກ່ອນ ວ່າໂຄງການສິ້ນສຸດ ແລະ ກໍເລີ່ມມື້ໃດເນາະ. ບ້ານເຮືອນຫຼັງໃຫຍ່ກໍຫຼາຍເດ້ເຂດນີ້ ແຕ່ວ່າຄອງເມືອງນີ້ ເວລາຝົນຕົກ ຫຼື ເວລາແດດຮ້ອນໆນີ້ ກິ່ນກໍບໍ່ແມ່ນງ່າຍເນາະ ກິ່ນນ້ຳຄອງເມືອງນີ້ ຊວດຂຶ້ນມາໂລດແຫຼະນີ້. ຂອບເຂດບ້ານນາໄຊເນາະ. ໄປຕໍ່ນຳກັນພີ່ນ້ອງ ຈະຂ້າມໄປບ່ອນທາງໜ້າຕໍ່ອີກປະມານສອງຈຸດພຸ້ນແຫຼະ ຖ່າຍໃຫ້ເຫັນສະພາບລວມນຳກັນເນາະວ່າເປັນຈັ່ງໃດ. ບາງເທື່ອມີພີ່ມີນ້ອງຢາກເຫັນເນາະວ່າເປັນຈັ່ງໃດຊີ້ນະ ບາງເທື່ອວ່າບ້ານພີ່ນ້ອງເຈົ້າຂອງ ຫຼືວ່າຢາກຮູ້ກ່ຽວກັບການອັບເດດເນາະຂອງເມືອງ ຕິດຕາມນຳກັນໄປ. ອັນນີ້ກໍເປັນຮ່ອງເມືອງອີກຈຸດໜຶ່ງນະພີ່ນ້ອງ ກໍຢູ່ຂອບເຂດບ້ານໂພນສີນວນ ໄປທາງສະພານທອງເລີຍເນາະ. ທີແລກບ່າວຄຳວ່າ ຄິດວ່າເພິ່ນຈະປັບປຸງຄອງເມືອງເປັນຄືແບບນີ້ເນາະ ແຕ່ມາອ່ານເນື້ອໃນໃຈຄວາມກໍຄືປັບປຸງເປັນບໍ່ບຳບັດນ້ຳຊື່ໆເນາະ. ນີ້ເພິ່ນກໍເທເບຕົງສອງຟາກຂ້າງເນາະ ແຕ່ເກົ່ານີ້ກໍເປັນຮ່ອງເມືອງນ້ອຍໆທົ່ວໄປ ລົດບໍ່ສາມາດທ່ຽວໄດ້ສະດວກເນາະ. ນີ້ຢູ່ຂ້າງບ່ອນລິມປິງນີ້ ມັນກໍເປັນຮ່ອງເມືອງຕໍ່ໃສ່ກັນນະພີ່ນ້ອງ ຕໍ່ໄປຕໍ່ມານີ້ແຫຼະ ເຂດສີບຸນເຮືອງແດ່ເນາະ ເຂດຄູວຽງແດ່ ເຂດດົງນາໂຊກແດ່ເນາະ ເຂດ ສະພານທອງອີ່ຫຍັງຊີ້ເນາະ ຜ່ານ ຜ່ານ ຜ່ານກັນໄປເນາະ. ສຸດທ້າຍກໍໄປລົງທີ່ບຶງທາດຫຼວງຫັ້ນແຫຼະເນາະ ອອກສູ່ບຶງສາລະຄາມ ອອກສູ່ປາກຮ່ຽວ ໄປຕາມລຳດັບເນາະ. ເພາະວ່າບ່ອນລະບາຍນ້ຳວຽງຈັນກໍມີຈຸດໃຫຍ່ໆປະມານຫັ້ນເນາະພີ່ນ້ອງ. ອັນນີ້ສາມແຍກນາໄຊມາສີສັງວອນນະພີ່ນ້ອງ. ສະພັງໝໍ້ຊັ້ນດອກ ສະພັງໝໍ້. ເບິ່ງຈຸດນີ້ເປັນຈັ່ງໃດ ມາສ່ອງເບິ່ງຊື່ເນາະ ວ່າຄວາມຄືບໜ້າແຕ່ລະຈຸດນີ້ເປັນຈັ່ງໃດຫັ້ນນະ. ກໍເລີຍກະເທີນໄດ້ຖ່າຍແລ້ວເນາະ ຖ່າຍໃຫ້ມັນຄົບຈົບເຈືອ. ໂອ້ ອັນນີ້ກຳລັງນັ້ນຢູ່ ເຮັດປະຕູນ້ຳຢູ່ເນາະ. ຄືວ່າລະປະຕູນ້ຳຫຼາຍຈຸດເດ້ພີ່ນ້ອງ ເພິ່ນເຮັດນີ້ ປະຕູນ້ຳນະ. ໃຊ້ລົດຈົກແຂນຍາວນະພີ່ນ້ອງ ໃຊ້ລົດຈົກແຂນຍາວ ຫຼາຍຄັນຢູ່ຈຸດນີ້. ກຳລັງຈະໂຄ້ງລົດເນາະ ຕ້ອງຖ້າລົດເບິດກ່ອນ ໂຄ້ງໃຫ້ເບິ່ງແຕ່ລະຈຸດ. ໄປຊື່ນີ້ກໍສີສັງວອນນະພີ່ນ້ອງ ອອກທາງໂບດນາໄຊ ໄປສູ່ທາດຫຼວງພຸ້ນແຫຼະເນາະ. ໂອ້ ລົດຄືວ່າຫຼາຍແທ້ເນາະບັດນີ້. ນີ້ກໍປ້າຍໂຄງການເພິ່ນນະ ເພິ່ນກໍຂຽນໃສ່ວ່າຄືເກົ່າພີ່ນ້ອງເອີຍ ຂຽນບໍ່ມີວັນທີຂຽນບອກນະວ່າເລີ່ມໂຄງການ ແລະ ສິ້ນສຸດເມື່ອໃດເນາະ. ລົດຫຼາຍແຮງເວີຍ ຍັງບໍ່ມີໂອກາດໂຄ້ງເທື່ອ. ນີ້ເນາະ ປ້າຍໂຄງການເພິ່ນນະ ຄືເກົ່າພີ່ນ້ອງເນາະ. ແຕ່ລະຈຸດຈະຂຽນປະມານນີ້ ເບີໂທຕິດຕໍ່ກໍຍັງລຸ່ມຫັ້ນເນາະ. ໄປຕໍ່ນຳກັນ ຈົນກວ່າຊິຮອດບຶງທາດຫຼວງພຸ້ນເລີຍພີ່ນ້ອງ. ເພາະວ່າຖ່າຍຈຸດເລີ່ມໂຄງການນະ ເມື່ອກີ້ນີ້ ຢູ່ທາງບ້ານຝາຍ. ອ່ະ ເບິ່ງນຳກັນຕໍ່ເນາະ. ຄ່ອຍໆ ຊອກໆ ແຊກໆ ໄປ ເນື່ອງຈາກວ່າບໍ່ສາມາດຂີ່ຕາມຄອງເມືອງໄດ້ ບາງຈຸດເພິ່ນກະກຳລັງກໍ່ສ້າງຫຍັງເນາະ ບໍ່ສະດວກພີ່ນ້ອງ. ນີ້ກະເປັນເຂດບ້ານຮ່ອງແກເລີຍພີ່ນ້ອງ ແຕ່ບໍ່ໄດ້ຖ່າຍເບິດບ້ານເບິດເມືອງດອກເນາະ ຖ່າຍແຕ່ລະຈຸດທີ່ສ້າງຄອງເມືອງຫັ້ນນະ. ໂອ້ ຈຸດນີ້ກໍຖືວ່າໂຄງການກໍຄ້າຍໆກັນເນາະ. ລົດລາງພາຫະນະຄືເກົ່າເຕັມຢູ່ນີ້ແຫຼະເນາະ. ກ້ຳຊ້າຍບ້ານສີສັງວອນ ກ້ຳຂວາບ້ານຮ່ອງແກຊັ້ນເດ້. ປ້າຍເພິ່ນຕິດປະເຈີຢູ່ຫັ້ນ. ອ່ະ ຂີ່ເລາະຕາມເສັ້ນນີ້ເບິ່ງວ່າຊິເປັນຈັ່ງໃດ ມັນໄປໄດ້ບໍ່ເນາະ. ຕິດຕາມໄປນຳກັນ. ແຕ່ວ່າກິ່ນຮ່ອງນັ້ນບອກໄວ້ເລີຍເນາະ ແບບນ້ຳຂີ້ສີດຫັ້ນນະເນາະ ປະມານຫັ້ນ. ຈັກຊິອະທິບາຍຈັ່ງໃດເດພີ່ນ້ອງ ເບິ່ງຄລິບກໍບໍ່ໄດ້ກິນນຳດອກເນາະ ແຕ່ກໍໜ້າຈະຄິດອອກວ່າເປັນຈັ່ງໃດ ນ້ຳຂີ້ສີດ. ໂອ້ ໄປໄດ້ບໍ່ນໍທາງໜ້ານີ້? ຂີ່ມາລົດເຈືອກແລ້ວເປັນເວນອີກແລ້ວເນາະ. ໜ້າຈະໄປບໍ່ໄດ້ພີ່ນ້ອງເອີຍ. ດ້ານໜ້າກໍເປັນປະຕູນ້ຳໃຫຍ່ເນາະ. ດຽວບ່າວຄຳພາຂີ່ເວັນໄປເບິ່ງ. ຂອບເຂດບ້ານເຮືອນຕາມຄອງເໝືອງກໍຕາມທີ່ເຫັນເນາະ ເຕັມໄປເບິດລະ. ໄປ ໃຫ້ເບິ່ງນຳກັນ ໃຫ້ມັນສຸດກົກສຸດປາຍເນາະ. ເອົາ ຈຸດນີ້ກໍຖືເປັນຈຸດສິ້ນສຸດແລ້ວນະພີ່ນ້ອງ. ໄປ ດຽວໂຄ້ງໄປເບິ່ງນຳກັນເນາະ ໂຄ້ງເໝືອງບໍລິເວນເຂດຮ່ອງແກ. ລືມມາຕອນເຊົ້າເນາະ ມາຕອນແລງກໍຊິປະມານນີ້ແຫຼະ ຫຍຸ້ງໆ ແດ່ຈັກໜ້ອຍໜຶ່ງ. ນີ້ ທໍ່ໃຫຍ່ນີ້ແມ່ນທໍ່ນ້ຳປະປານະພີ່ນ້ອງ. ເບິ່ງ ດຽວພາລ້ຽວຂວາໄປເບິ່ງ. ອັນນີ້ກໍເປັນສູນໂຕໂຍຕ້າລາວທານີ ຮ່ອງແກ. ດ້ານໜ້າສູງໆ ກໍເປັນໂຮງແຮມນະພີ່ນ້ອງ ທາງຊ້າຍມືຫັ້ນ. ນີ້ ຈຸດນີ້ຖືວ່າເປັນຈຸດສິ້ນສຸດໂຄງການ ເປັນປະຕູນ້ຳໃຫຍ່ໄຫຼ ກ່ອນທີ່ຈະໄຫຼໄປສູ່ບຶງທາດຫຼວງເນາະ. ມີການວາງທໍ່ກັນປະມານນີ້. ມີບ້ານຈັດສັນນະພີ່ນ້ອງ ມີບ້ານຈັດສັນ. ກ້ຳຂວາກໍເປັນອາຊຽນມໍ. ຜັກຕົບເນາະ ເສດສະວະຕ່າງໆ ນີ້ມັນເຕັມເລີຍເຂດນີ້. ນີ້ ດ້ານຫຼັງກໍເປັນອາຊຽນພາເລດນະພີ່ນ້ອງ ບ່ອນຈັດງານດອງ ງານຫຍັງຕ່າງໆເນາະ. ອັນນີ້ເດີ່ນເຕະບານເຟີຣາຣີບໍ່ເນາະ ທາງຊ້າຍມືນີ້ບ່ອນມີຕາໜ່າງນີ້. ດຽວພາໄປເລາະເບິ່ງທາງສຸດຫັ້ນເນາະ. ກໍບໍ່ມີຫຍັງເດ້ພີ່ນ້ອງເດີ ສຸດນີ້ກໍໄດ້ ກໍເປັນຮ່ອງເໝືອງນ້ອຍທົ່ວໄປເນາະ. ປະຕູນ້ຳຢູ່ຫັ້ນ ຫຼາຍຈຸດຢູ່ ປະຕູນ້ຳເພິ່ນກໍໄດ້. ນີ້ ຜັກຕົບເຕັມຢູ່ນີ້. ອັນນີ້ກໍບໍ່ຮູ້ວ່າໂຄງການທາງດ່ວນບຶງທາດຫຼວງ ດົງໝາກຄາຍ ຊິແລ້ວເມື່ອໃດເນາະ. ຊຸດໜຶ່ງເພິ່ນວ່າມີໂຄງການສ້າງທາງດ່ວນຊັ້ນເດ້ ທາງ າງດ່ວນໃນວຽງຈັນ ທາງລອຍຟ້າຫັ້ນນະເນາະ. ດຽວມື້ໜ້າບ່າວຄຳພາໄປອັບເດດຫຍັງ ຝາກພໍ່ພີ່ນ້ອງທຸກຄົນກົດໄລ ກົດຕິດຕາມ ກົດ Subscribe ເນາະ ເປັນກຳລັງໃຈໃຫ້ບ່າວຄຳໄດ້ສ້າງສັນຄລິບໃໝ່ໆ. ປະມານນີ້ແຫຼະພີ່ນ້ອງເນາະ ພາມາເບິ່ງໂຄງການປັບປຸງຮ່ອງເໝືອງຄັ້ງໃຫຍ່ໃນວຽງຈັນເຮົາເນາະ. ຂອບໃຈທີ່ຕິດຕາມຮັບຊົມພີ່ນ້ອງ. ພົບກັນໃໝ່ໃນຄລິບໜ້າເນາະ. ຝາກກົດໄລ ກົດຕິດຕາມ ກົດ Subscribe ຫຼືວ່າສາມາດກົດປຸ່ມ Super Thanks ເນາະ ເພື່ອເປັນກຳລັງໃຈໃຫ້ບ່າວຄຳໄດ້ສ້າງສັນຄລິບໃໝ່ໆເນາະ. ເອົາເປັນວ່າຂອບໃຈໄວ້ແລ້ວກັນແລ້ວກ່ອນເນາະພີ່ນ້ອງ. ຂອບໃຈກັນແລ້ວກັນເນາະ ຜູ້ໃດທີ່ສະໜັບສະໜູນຄ່ານ້ຳມູກນ້ຳມັນໃຫ້ແກ່ບ່າວຄຳເນາະ. ຂໍໃຫ້ທຸກຄົນຢູ່ດີມີແຮງເດີເນາະ. ບາຍບາຍ ໂຊກດີທຸກຄົນ. ສຳລັບພໍ່ແມ່ພີ່ນ້ອງທ່ານໃດທີ່ຕ້ອງການສະໜັບສະໜູນການເດີນທາງຂອງບ່າວຄຳ ສາມາດສະແກນ QR Code ໂຕນີ້ ເພື່ອໂອນເງິນສະໜັບສະໜູນການເດີນທາງຂອງບ່າວຄຳໄດ້ເລີຍເດີເນາະ. ຂອບໃຈທີ່ຊັບພອດການເດີນທາງ ແລະ ຕິດຕາມບ່າວຄຳຕະຫຼອດມານະພີ່ນ້ອງເນາະ. ຂໍໃຫ້ພໍ່ແມ່ລຸງປ້າອາໂຊກດີ. ບາຍບາຍ.